ສ່ວນຫຼາຍນີ້ເຮົາຈະເຫັນຂຸມບອມ ຫຼືວ່າຂຸມລະເບີດແຕ່ສະໄໝສົງຄາມ. ໄປແຕ່ຈັກໂມງອ້າຍ? ໄປເວລາໄດ້ 5 ໂມງ. ຍ່າງຕີນເລີຍ. ຍ່າງຕີນເລີຍ. ລົດຈັກບໍ່ຮອດ. ຈັກມີທາງໄປ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດຈະພາພໍ່ແມ່ພີ່ນ້ອງໄປທີ່ຈຸດສຸມພະບັງເນາະ. ຈຸດສຸມພະບັງນີ້ເປັນເຂດໜຶ່ງທີ່ວ່າມີໝູ່ບ້ານຊົນນະບົດຫຼາຍພີ່ນ້ອງ ແລ້ວກໍເປັນໝູ່ບ້ານວິຖີແບບດັ້ງເດີມເນາະ ຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ. ຈຸດສຸມພະບັງນີ້ແມ່ນຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເອີຍເນາະ. ນີ້ຈະເປັນສາຍນ້ຳທີ່ວ່າໄຫຼມາແຕ່ຈຸດສຸມພະບັງພີ່ນ້ອງເນາະ ເປັນແມ່ນ້ຳທຳມະຊາດເດີພີ່ນ້ອງ ອັນນີ້ເນາະ ໄຫຼມາແຕ່ພູແຕ່ຜາ ແລ້ວມາລວມກັນເປັນສາຍນ້ຳນ້ອຍໆ ພີ່ນ້ອງ. ຈຸດກຳເນີດແມ່ນ້ຳນີ້ແມ່ນຈຸດກຳເນີດໄຫຼມາແຕ່ຈຸດສຸມພະບັງພຸ້ນແຫຼະພີ່ນ້ອງ. ນ້ຳມັນຈະຂຽວໃສໄດ້ງາມເດ້. ຫວ່າງບ່າວໂໜດຢືນຢູ່ນີ້ກໍຄືຫວ່າງທີ່ຊາວບ້ານເຂົາເຈົ້າມາອາບນ້ຳເນາະ ເປັນແຫຼ່ງນ້ຳທຳມະຊາດຂອງຊາວບ້ານເຂົາເຈົ້າ ທີ່ເຂົາໃຊ້ນ້ຳຕົວນີ້ພີ່ນ້ອງເນາະ ໃນການຫາຢູ່ຫາກິນ ຊັກເຄື່ອງຕ່າງໆ ພີ່ນ້ອງ ແລ້ວກະນ້ຳກິນນ້ຳດື່ມພີ່ນ້ອງເອີຍເນາະ ຈະເປັນແຫຼ່ງນ້ຳຕົວນີ້ແຫຼະເນາະ. ໂອ້ ນ້ຳຂຽວຄັກອີ່ຫຼີພີ່ນ້ອງເອີຍເນາະ. ຫວ່າງນັ້ນຈະເປັນແກ້ງຫີນເດ້ ຫວ່າງນັ້ນລົງໄປນີ້ຈະເປັນແກ້ງຫີນລົງໄປນີ້. ໂອ້ ຄັກຂະໜາດພີ່ນ້ອງເອີຍ. ຕາມຖະໜົນຫົນທາງທີ່ເຮົາຈະເຂົ້າໄປພະບັງ ຈຸດສຸມພະບັງຕ່າງໆ ເຮົາກໍຈະເຫັນບັນຍາກາດແບບຊີ້ພີ່ນ້ອງ. ນີ້ຄືແຫຼ່ງນ້ຳທຳມະຊາດເດີພີ່ນ້ອງ ເຫັນບໍ່? ຂະໜາດອັນນີ້ຫ່າງຈາກຕົວເມືອງເຊໂປນນີ້ປະມານ 12-13 ກິໂລແມັດໄດ້ພີ່ນ້ອງ ກໍຍັງມີແຫຼ່ງນ້ຳທຳມະຊາດແບບຊີ້ແລ້ວ. ແຫຼ່ງນ້ຳທຳມະຊາດແບບຊີ້ນີ້ແມ່ນໄຫຼຕະຫຼອດປີເລີຍພີ່ນ້ອງ ແມ່ນໄຫຼຕະຫຼອດປີເລີຍນະ. ແຕ່ວ່າຖ້າຖືກຊ່ວງຝົນນີ້ແມ່ນນ້ຳຈະຂຶ້ນສູງເນາະ ແຕ່ວ່າຊ່ວງແລ້ງນີ້ນ້ຳກໍຊິປະມານນີ້ພີ່ນ້ອງເອີຍເນາະ. ເປັນແມ່ນ້ຳລຳທານນ້ອຍໆ ທີ່ຊາວບ້ານເຂົາເຈົ້າໄວ້ຫາຢູ່ຫາກິນພີ່ນ້ອງເນາະ ໄວ້ຊັກເຄື່ອງ ໄວ້ອາບນ້ຳຕ່າງໆ ເປັນນ້ຳດື່ມນ້ຳກິນຂອງຊາວບ້ານເຂົາເຈົ້າພີ່ນ້ອງ ຢູ່ທາງເຂດນີ້ນະ ຊິປະມານນີ້ພີ່ນ້ອງເອີຍ. ນີ້ເຫັນບໍ່? ພີ່ນ້ອງ ຕາມບໍລິເວນນັ້ນ ທາງເຂົ້າໄປຈຸດສຸມພະບັງ ສ່ວນຫຼາຍນີ້ເຮົາຈະເຫັນຂຸມບອມ ຫຼືວ່າຂຸມລະເບີດ ແຕ່ສະໄໝສົງຄາມໂຮຈິມິນເນາະ. ຕາມບໍລິເວນນີ້ແມ່ນໝົດເລີຍນະ ຮ່ອງຮອຍປະຫວັດສາດສົງຄາມແຕ່ສະໄໝກ່ອນພີ່ນ້ອງເນາະ. ອັນນີ້ຈະເປັນຂຸມບອມ ອັນນີ້ກໍເປັນຂຸມບອມ ແຕ່ວ່າມາໃນປັດຈຸບັນນີ້ຊາວບ້ານເຂົາເຈົ້າລ້ຽງປາໃສ່ແລ້ວເນາະ ເຂົາຈະລ້ຽງປາໃສ່ແລ້ວພີ່ນ້ອງເນາະ. ເຫັນບໍ່? ເປັນຂຸມບັກໃຫຍ່ເລີຍນະ. ອັນນີ້ຄືຮ່ອງຮອຍປະຫວັດສາດຂອງຄົນລາວເຮົາແຕ່ສະໄໝກ່ອນ ແຕ່ວ່າຮ່ອງຮອຍນີ້ກໍຍັງມີຫຼາຍພີ່ນ້ອງເນາະ. ຕາມບໍລິເວນສອງຟາກທາງນີ້ແມ່ນໝົດເລີຍນະ ສ່ວນນັ້ນກໍແມ່ນພຸ້ນ ຟາກທາງພຸ້ນກໍໄປພີ່ນ້ອງເນາະ ແມ່ນເລີຍ. ໂອ້ ສະບາຍດີແມ່ເຖົ້າ. ໂດຍ. ສະບາຍດີ ສະບາຍດີ ບັນຊວນ. ໂອ້ ມາແຕ່ຫາກິນ. ໄງ ຕົກເດັກນ້ອຍທວກໝູ່ແນ່. ໂອ້ ເດັກນ້ອຍມາສອນ ນີ້ພີ່ນ້ອງ ເດັກນ້ອຍເຂົາມາສອນກະປູຢູ່ນີ້ ເຫັນບໍ່? ເຂົາຫາຢູ່ຫາກິນຢູ່ ແຕ່ວ່າບ່າວໂໜດອາດຈະຖ່າຍບໍ່ໄດ້ ເພາະວ່າເຂົາເຈົ້າແກ່ເຄື່ອງພີ່ນ້ອງ ແກ່ເຄື່ອງເນາະ. ອາເຈົ້າບໍ່? ເຈົ້າ. ມີແຕ່ອາເຈົ້າເຈົ້າ. ເອີ ເຈົ້າໄດ້ແນວກິນແລ້ວບໍ່? ເບິ່ງ ເຮົາເບິ່ງແດ່. ໂອ້ ຜັກ ໄດ້ເກັບແຕ່ຜັກພີ່ນ້ອງ. ອັນນີ້ຄືຜັກຫຍັງທາງບ້ານແມ່ຮ້ອງ? ອັນນີ້ຜັກຫຍັງ? ບາລະມະ. ລະມະ. ໂອ້ ໃຫ້ສະຫຼອຍໃຫ້ບາລະມະ. ທາງເຮົາລະຮ້ອງວ່າຜັກອັນນັ້ນ ອັນນີ້ນະພີ່ນ້ອງເອີຍເນາະ. ຜັກຫຍັງວະ ເຂົາເຈົ້າເອົາໄປປັ່ນເປັນນ້ຳຫັ້ນນະພີ່ນ້ອງ. ບ່າວໂໜດກະລືມແຫຼະພີ່ນ້ອງເອີຍເນາະ. ຖ້າວ່າທາງໄທຮ້ອງແນວໃດກະຄອມເມັນບ່າວໂໜດເດີພີ່ນ້ອງເນາະ. ເປັນຜັກທຳມະຊາດນະ ທີ່ວ່າຊາວບ້ານເພິ່ນຫາກິນຕາມແມ່ນ້ຳນັ້ນນີ້ແຫຼະ. ເອີ ໃນຫາແນ່ ຫາເລາະຫັ້ນນະ. ຈາແກ້ວ. ເອີ ຂອບໃຈກ່ອນນະ. ເອົາລູກເອົາ ຈາແກ້ວລູກເອີຍ. ເອີ ຈັບເອົາໄວ້ ອິດ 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 ຄືຈັບເອົາເນາະ. ເອີ ຊົງເນາະ ຈິນເນາະ ຊ້ອນປາ. ເອົາໃຫ້ລູກໆຫຼານໆແດ່ເດີ. ເອີ ໂດຍ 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 ສອງ ສາມ ສີ່ ຫ້າ ອ້າວ ເດີ ເອົາໃຫ້ເຂົາສອງຄົນແດ່. ເອີ. ອ້າວ ຫວ່າງອັນນີ້ກໍຄືແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າມາຫາຢູ່ຫາກິນ ເປັນສາຍນ້ຳດຽວກັບບ່າວໂນດໄປຖ່າຍໃຫ້ພີ່ນ້ອງໄດ້ເບິ່ງຫັ້ນແຫຼະ. ນ້ຳຕົວນັ້ນກໍເປັນແມ່ນ້ຳທີ່ວ່າໄຫຼອອກໄປໃສ່ເຊກອກ ພີ່ນ້ອງເອີຍ. ນ້ຳນີ້ແມ່ນໄຫຼມາແຕ່ຜາບັງເນາະ. ເພິ່ນລູກໆຫຼານໆເພິ່ນນີ້ກໍພາກັນມາຫາຢູ່ຫາກິນນີ້ ຜັກໄດ້ ແມ່ນໝົດເລີຍ ປາເລີຍ ເພິ່ນຫາກໍໄດ້ຜັກ. ເອົາ ໄປກ່ອນເດີແມ່ເດີ. ໂດຍ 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 ໄປຢູ່ດີມີແຮງ ໂດຍ ຢູ່ດີມີແຮງຄືກັນ. ໂດຍ ເດີນທາງກັນຕໍ່ພີ່ນ້ອງເອີຍ. ຈຸດສຸມຜາບັງນີ້ບ່າວໂນດມາປະມານສອງຫາສາມເທື່ອນີ້ແຫຼະເນາະ. ກ່ອນເລີ່ມເຮັດຢູທູບຄັ້ງທຳອິດ ບ່າວໂນດກະມາຖ່າຍກັບພໍ່ສີຫອມເພິ່ນພີ່ນ້ອງ ຢູ່ທາງເຂດນີ້ເນາະ. ເລີ່ມຮູ້ຈັກເຂດຊົນນະບົດ ຢູ່ທາງເຂດຊາຍແດນລາວຫວຽດນາມ ກະເຂດນີ້ແຫຼະພີ່ນ້ອງເອີຍເນາະ. ເປັນເຂດທີ່ວ່າເຂົ້າມາແລ້ວຮູ້ສຶກຕື່ນເຕັ້ນໄດ໋ ເຮົາເຂົ້າມາທາງເຂດນີ້ໄດ໋ ເພາະວ່າມັນເປັນເຂດທີ່ຕິດຊາຍແດນລາວຫວຽດນາມນະ. ເຂດນີ້ບໍ່ແມ່ນສະຖານທີ່ທ່ອງທ່ຽວເດີພີ່ນ້ອງເນາະ. ເຂດຊາຍແດນສ່ວນຫຼາຍໝູ່ບ້ານທາງເຂດນີ້ນີ້ ເຂົາເຈົ້າຈະໃຊ້ພາສາແບບພາສາບຣູ ພາສາຕຣີນະ ໃນການສື່ສານກັນພີ່ນ້ອງ. ຄົນລຸ້ນເກົ່າບໍ່ເປັນພາສາລາວເລີຍ ມີແຕ່ຄົນລຸ້ນໃໝ່ເທົ່ານັ້ນທີ່ວ່າເຂົາເປັນພາສາລາວແດ່ ເພາະວ່າເຂົາເຈົ້າໄດ້ຮຽນໜັງສືພີ່ນ້ອງ. ຢູ່ທາງເຂດນີ້ນີ້ແມ່ນເພິ່ນພັດທະນາໂຮງຮຽນໄປຫຼາຍໝູ່ບ້ານເດ້. ແຕ່ລະໝູ່ບ້ານນີ້ຈະມີໂຮງຮຽນ ຈະມີຕຶກອາຄານໂຮງຮຽນ ເປັນຕຶກອາຄານຄອນກຣີດຄັກແນ່ພີ່ນ້ອງ ທີ່ວ່າເພິ່ນເຮັດໃຫ້ເນາະ. ຖ້າວ່າເວົ້າອີກຢ່າງໜຶ່ງກໍຄືຊົນນະບົດແຫຼະພີ່ນ້ອງ ຊົນນະບົດພູດອຍຢູ່ທາງເຂດຊາຍແດນລາວຫວຽດເນາະ. ອັນນີ້ ບັນຍາກາດຕາມຖະໜົນຫົນທາງເຂົ້າໄປກໍຊິປະມານນີ້ແຫຼະພີ່ນ້ອງເອີຍ. ມາຊ່ວງນີ້ກໍເປັນຊ່ວງແລ້ງຂອງປະເທດລາວເນາະ ກະຊິເປັນຂີ້ຝຸ່ນແດ່ ເຂດນີ້ຈະເປັນຂີ້ຝຸ່ນພີ່ນ້ອງ. ທາງເຂດນີ້ຈະແຕກຕ່າງກັບທາງເຂດເມືອງສະໝວຍ ແຂວງສາລະວັນເດີພີ່ນ້ອງ. ເມືອງສະໝວຍ ແຂວງສາລະວັນນີ້ຝົນຈະຕົກເກືອບຕະຫຼອດປີເລີຍເນາະ ຢາກຄ້າຍໆກັບຈຸດສຸມລາໂກພີ່ນ້ອງເນາະ ຢາກຄ້າຍໆກັນກັບຈຸດສຸມລາໂກທາງເມືອງເຊໂປນຫັ້ນ. ແຕ່ວ່າຜາບັງນີ້ ຈຸດສຸມຜາບັງນີ້ເປັນຈຸດສຸມຊາຍແດນລາວຫວຽດຄືກັນພີ່ນ້ອງ ແຕ່ວ່າຫ່າງຈາກຫວຽດນາມນີ້ປະມານ 30 ກິໂລພຸ້ນແຫຼະພີ່ນ້ອງເອີຍເນາະ. ຫ່າງຈາກຫວຽດນາມ 30 ກິໂລ ແລະ ຫ່າງຈາກຕົວເມືອງເຊໂປນປະມານ 50 ກິໂລແມັດພີ່ນ້ອງເນາະ. ເອົາ ນີ້ກໍຄືບັນຍາກາດລະຫວ່າງທາງທີ່ເຮົາກຳລັງຈະເດີນທາງເຂົ້າໄປ. ຂີ້ຝຸ່ນໄງກຸ້ມພີ່ນ້ອງ ເສັ້ນທາງເຂົ້າໄປກໍຂີ້ຝຸ່ນໄງກຸ້ມເລີຍແຫຼະພີ່ນ້ອງ. ນາຢູ່ເຂດນີ້ນີ້ເຂົາຈະເຮັດແຕ່ນາປີເທົ່ານັ້ນນະ ເຂົາຈະບໍ່ເຮັດນາແຊງເລີຍໄດ໋. ນາຢູ່ທາງເຂດນີ້ນີ້ຈະບໍ່ມີນາແຊງ ຫຼືວ່າຈະບໍ່ມີນາປັງນັ້ນເອງພີ່ນ້ອງ ຈະມີແຕ່ນາປີເນາະ. ປີໜຶ່ງເຮັດເທື່ອໜຶ່ງພີ່ນ້ອງ. ປົກກະຕິຖ້າວ່າເຂົາຢາກເຮັດກໍເຮັດໄດ້ໃດ໋ນາແຊງ ເພາະວ່າແມ່ນ້ຳທີ່ບ່າວໂນດໄປຖ່າຍໃຫ້ພໍ່ແມ່ພີ່ນ້ອງມື້ກີ້ນີ້ ກະເປັນແມ່ນ້ຳສາຍດຽວກັນ ທີ່ວ່າມັນໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ. ແຕ່ວ່າຊາວບ້ານເຂົາຈະບໍ່ເຮັດ ເຂົາຈະເຮັດກ່ຽວກັບໄຮ່ບັດນີ້ເນາະ. ຫຼັງຈາກເກັບກ່ຽວແລ້ວ ເຂົາກໍຊິໄປປູກມັນແຫຼະພີ່ນ້ອງ ເກັບກ່ຽວມັນຊ່ວງນີ້ເນາະ ຂາຍເດືອນ 1 ເດືອນ 12 ເນາະ ຈົນຮອດເດືອນ 3 ເລີຍພີ່ນ້ອງເອີຍ ທີ່ວ່າເຂົາເຈົ້າເກັບກ່ຽວມັນຂາຍນະ. ນີ້ບໍລິເວນທີ່ວ່າທົ່ງນາເພິ່ນອາດຈະບໍ່ຫຼາຍພີ່ນ້ອງເນາະ. ນາເຈົ້າຂອງດຽວກັນນີ້ປະມານສອງຫາສາມໄຮ່ ສີ່ໄຮ່ ຫ້າໄຮ່ພີ່ນ້ອງ. ໄດ້ເຂົ້າກໍປະມານ 10 ສອບ ສູງສຸດກໍ 10 ສອບ ບໍ່ເກີນ 10 ສອບພີ່ນ້ອງເອີຍ. ນາປະມານນີ້ເນາະ. ເສັ້ນທາງທີ່ເຮົາຈະເຂົ້າໄປນີ້ຕ້ອງໄດ້ຜ່ານເທືອກເຂົາເຂົ້າໄປເລີຍ. ໝູ່ບ້ານແຖວນີ້ຈະເປັນໝູ່ບ້ານແຫ່ງຂຸນເຂົາເລີຍພີ່ນ້ອງເນາະ. ໝູ່ບ້ານແຫ່ງຂຸນເຂົາເລີຍນະ. ເຮືອນເຂົາເຈົ້ານີ້ມີມົນສະເໜ່ໄດ໋ພີ່ນ້ອງ ທາງນີ້ເຮືອນເຂົາ ເຮືອນຈະບໍ່ຫຼັງໃຫຍ່ ຈະເປັນເຮືອນໄມ້ສ່ວນຫຼາຍ. ແຕ່ວ່າມາໃນປັດຈຸບັນນີ້ໄມ້ກໍບໍ່ມີຫຼາຍແລ້ວພີ່ນ້ອງເນາະ. ເຂົາຊິມາເຮັດເຮືອນເຮັດຊານນີ້ກໍຫາຍາກ. ຄົນໃນປັດຈຸບັນນີ້ເຂົາກໍເຮັດ ຊື້ປູນ ເຮັດເປັນເຮືອນປູນເຮືອນກໍ່ໝົດແລ້ວພີ່ນ້ອງ. ເຂດນອກນະ ຖ້າວ່າເຂດໃນນີ້ກໍຢູ່ໄປກ່ອນ. ສ່ວນຫຼາຍກໍເຮັດເປັນຝາກະແຕະພີ່ນ້ອງເອີຍເນາະ. ເຮືອນຊານກໍຈະເຮັດເປັນຝາກະແຕະທັງໝົດເລີຍ. ຜູ້ທີ່ວ່າມີໄມ້ກໍເຮັດເປັນເຮືອນໄມ້ເນາະ. ມາໃນຊ່ວງນີ້ກໍຊິເປັນແບບຊີ້ແຫຼະ. ຖ້າວ່າເຮົາມາຊ່ວງຝົນນີ້ ບັນຍາກາດມັນຈະດີກວ່ານີ້ ມັນຈະບໍ່ມີຂີ້ຝຸ່ນພີ່ນ້ອງເອີຍເນາະ. ຖ້າວ່າເຮົາມາຊ່ວງນີ້ກໍຄືເຫັນຂີ້ຝຸ່ນ ໂອ້ຍ ເຕັມໝົດເລີຍ. ເບິ່ງຫຼັງຄາເຮືອນເພິ່ນນີ້ ມີແຕ່ຂີ້ຝຸ່ນທັງນັ້ນເລີຍນະ. ເປັນຊ່ວງທີ່ວ່າແຫ້ງແລ້ງຂະໜາດເລີຍ. ສະບາຍດີ ບ້ານສວນ. ໂອ້ ແຂມ ຊ່ວງຂາຍແຂມເນາະ ຊ່ວງນີ້ ນີ້ ເພິ່ນເກັບແຂມໄປພ້ອມ ຫາກໍເອົາມາ ອັນນີ້ປູກເອົາບໍ່? ຢູ່ໃນສວນເຈົ້າບໍ່? ໂອ້ ຢູ່ໃນພູໃນສວນເນາະ ໄປເກັບຢູ່ພູແດ່ ໄປເກັບຢູ່ສວນແດ່ ພີ່ນ້ອງ. ນີ້ເພິ່ນ ຊ່ວງນີ້ຊົນນະບົດລາວເຮົາ ບໍ່ວ່າຈະເປັນທາງໃຕ້ທາງເໜືອເດ້ ທາງພາກກາງເຮົາກໍຄືກັນ ກຳລັງເກັບແຂມຂາຍ. ອັນນີ້ກໍຄືໃບໄມ້ ຍອດໄມ້ກວາດ ອັນນີ້ຍອດໄມ້ກວາດ ຫຼືໄມ້ຟອຍນັ້ນເອງ. ໂລເທົ່າໃດແລ້ວດຽວນີ້? 15 ໂລ 15,000 ຕາກແຫ້ງເນາະ. ຖ້າບໍ່ຕາກແຫ້ງເດ້ຊະ? ຕາກແຫ້ງຈະເຂົາຊື້ ເຂົາບໍ່ຊື້ເນາະ. ເຂົາເອົາແຕ່ໂຕຕາກແຫ້ງ ພີ່ນ້ອງ ທາງເຂດນີ້ ໂລ 15,000 ກີບນະ ໂລ 15,000 ກີບ ພີ່ນ້ອງເອີຍ. 10 ບາດກໍ 7,000 ປະມານ 20 ກວ່າບາດນະ ຕໍ່ 1 ກິໂລໂຕນີ້ ປະມານ 20 ກວ່າບາດ ພີ່ນ້ອງເອີຍ ປະມານ 21 ບາດ 22 ບາດນີ້ແຫຼະ ປະມານນີ້. ນີ້ຄືວິຖີຊີວິດຂອງຄົນໃນຊົນນະບົດລາວເຮົາ ໄປໄຮ່ໄປສວນແລ້ວກໍຍັງເກັບອັນນີ້ນຳ ໄປເຮັດໄຮ່ ກັບມາແຕ່ເຮັດໄຮ່ກໍເກັບແຂມມາພ້ອມ ພີ່ນ້ອງເອີຍ. ຫຼາຍຢູ່ ຫົວພູກໍຫຼາຍ ຢູ່ສວນເພິ່ນກໍຫຼາຍເນາະ. ພາກັນເອົາແຂມໄປຂາຍ ໃບໄມ້ກວາດ ໃບໄມ້ຟອຍ. ສະບາຍດີ ບັນຊວນ. ສະບາຍດີ ບັນຊວນ. ໂອ້ ກິດຈະວັດປະຈຳວັນໃນຊ່ວງລະດູນີ້ ສິນຄ້ານີ້ເປັນສິນຄ້າປະຈຳລະດູການຂອງຄົນໃນຊົນເຜົ່າ ພີ່ນ້ອງ ໃນຄົນໃນເຂດຊົນນະບົດເຮົາຈະເຫັນຫຼາຍ ບໍ່ວ່າຈະເປັນທາງພາກເໜືອ ພາກກາງ ພາກໃຕ້ ເຂດຊາຍແດນລາວຫວຽດນາມ ຈະມີສິນຄ້າປະຈຳລະດູການຫຼາຍເນາະ. ຫຼັກໆກໍຄືແຂມ ມັນຕົ້ນນະ ຍັງອີກຫຼາຍໆຢ່າງ ພີ່ນ້ອງເນາະ ທີ່ວ່າຫຼາຍໆຄົນຍັງບໍ່ທັນໄດ້ຮູ້ນະ. ນີ້ແຫຼະກໍຄືຊີວິດປະຈຳວັນທີ່ຊາວບ້ານເຂົາເຈົ້າເຮັດໃນທຸກໆມື້. ຈົນຮອດເດືອນໃດໝົດນີ້ແຂມແມ່? ເດືອນນີ້ໝົດບໍ່? ໂອ້ ພາກັນເລັ່ງເນາະ ມັນຊິແກ່ແລ້ວເນາະ. ມັນຊິແກ່ ດອກມັນຊິແກ່ແລ້ວ ພາໄປເກັບ ພີ່ນ້ອງເອີຍ. ເກັບມາເພື່ອວ່າມາຕາກແຫ້ງໄວ້ ໄດ້ເປັນ 50 60 70 ກິໂລກໍຂາຍອອກໄປເນາະ. ຕັດເອົາແຕ່ເຄິ່ງໜຶ່ງເນາະ. ນີ້ ເພິ່ນເອົາແຕ່ອັນນີ້ມັນນະ ຕັ້ງຮາກແຂງໆມັນນີ້ເພິ່ນກໍປະຖິ້ມ ເພິ່ນກໍບໍ່ໄດ້ເອົາ ພີ່ນ້ອງເນາະ ເພິ່ນກໍບໍ່ໄດ້ເອົາ. ອັນນີ້ກໍເຮືອນບໍ່ແມ່? ສອງຫຼັງນີ້ໃກ້ໆກັນນີ້ ເຮືອນບໍ່? ເລົ້າເຂົ້າໂຕນະ. ອັນນີ້ກໍເຮືອນ ໂຕນະເຮືອນ. ໂອ້ ສ້າງຄອບຄົວໃໝ່ແລ້ວຢູ່ນັ້ນເນາະ. ສ້າງຄອບຄົວໃໝ່ ລູກທຸກຍາກນະລູກເອີຍ. ໂອ້ ເພິ່ນບໍ່ມີເງິນບໍ່ມີຄຳ ພີ່ນ້ອງ. ບໍ່ມີເງິນ ຖ້າວ່າຊິເຮັດເຮືອນຫຼັງໃຫຍ່ກໍເຮັດບໍ່ໄດ້ ຕ້ອງຢູ່ແບບຊີ້ໄປສາກ່ອນ. ນີ້ ອັນນີ້ຄືເລົ້າເຂົ້າເພິ່ນເນາະ ວາງມ້ຽນເຂົ້ານະ. ອັນນີ້ຈະເປັນເຮືອນໃດ໋ ພີ່ນ້ອງເອີຍ ເຫັນແບບຊີ້ນີ້ຈະເປັນເຮືອນໃດ໋ ດຽວນີ້ນະ. ອັນນີ້ເຮືອນຢູ່ແບບຊີ້ນີ້ແມ່ນເພິ່ນສ້າງຄອບຄົວໃໝ່ ເວລາສ້າງຄອບຄົວໄປແລ້ວ ເພິ່ນກະພາກັນເຮັດເຮືອນແບບຊີ້ຢູ່ໄປກ່ອນເນາະ. ເປັນເຮືອນດັ້ງເດີມຂອງຄົນຊົນເຜົ່າ ເປັນຄົນຊົນເຜົ່າບຣູ ຊົນເຜົ່າຕຣີ ພີ່ນ້ອງ ມັງກໍຕ່າງໆ ທາງສະຫວັນນະເຂດ ສ່ວນຫຼາຍຈະເປັນເຮືອນແບບຊີ້ທັງໝົດເນາະ. ແຕກຕ່າງກັນກັບເຮືອນອັນຢູ່ທາງພາກໃຕ້ນະ ແຕກຕ່າງກັນ ພີ່ນ້ອງເອີຍ. ນີ້ ຍ່າງເລາະໆກ່ອນ ພີ່ນ້ອງ ກ່ອນເດີນທາງເຂົ້າໄປເນາະ. ນີ້ ຕາມບໍລິເວນເດີ່ນບ້ານເພິ່ນນີ້ແມ່ນທັງໝົດເລີຍ ແຂມ ແຂມຄືສິນຄ້າປະຈຳລະດູການໃນຊ່ວງນີ້. ນີ້ ອັນນີ້ກໍແມ່ນ ພີ່ນ້ອງ ແຂມທັງໝົດເລີຍນະ ປູກ ບາງຄົນກໍປູກໄວ້ເປັນສວນ ບາງຄົນກໍບໍ່ມີສວນ ກໍໄປເກັບເອົາໃນຫົວພູພຸ້ນເດ້ ພີ່ນ້ອງ. ໃກ້ຊິໝົດແລ້ວ ພີ່ນ້ອງເອີຍ ໃກ້ຊິໝົດແລ້ວເນາະ ໝົດເດືອນນີ້ແຫຼະ ເດືອນ 1 ເດືອນ 2 ນີ້ກໍໝົດແລ້ວ ພີ່ນ້ອງເອີຍເນາະ. ແຂມນີ້ກໍແມ່ນທັງໝົດເລີຍນະນີ້. ກິດຈະກຳຍາມແລງ ຍາມທ່ຽງ ຍາມເຊົ້າ ຂອງຊາວບ້ານເຂົາເຈົ້າ ເປັນສິນຄ້າປະຈຳລະດູການ ແລ້ວກະເປັນສິນຄ້າຂອງຊາວບ້ານເຂົາເຈົ້າ ທຸກໆປີເຂົາຕ້ອງໄປເກັບ. ທາງນີ້ທຸກແຕ່ແຮງງານ ແຕ່ວ່າບໍ່ທຸກແນວຄິດ. ທາງໃນເມືອງນີ້ທັງແນວຄິດທັງແຮງງານ ຊື້ທຸກຢ່າງ ບໍ່ວ່າຈະເປັນໝາກເຜັດ ແປ້ງນົວ ຊື້ໝົດ. ທາງນີ້ຊື້ແຕ່ແປ້ງນົວ ແຟັບ ສະບູພໍ ໝາກເຜັດປູກເອງເນາະ. ນີ້ອີ່ພໍ່ນີ້ກະ ເພິ່ນກໍຊ່ອຍຄອບຄົວເພິ່ນເຮັດແຂມ ກ່ອນຊິໄດ້ເງິນ 10 ພັນ 20 ພັນກີບ ທາງນີ້ລຳບາກພີ່ນ້ອງ ລຳບາກ ແຕ່ວ່າກະພໍຢູ່ໄດ້ ແຕ່ວ່າບໍ່ຄືຢູ່ໃນເມືອງເຮົາ. ໃນເມືອງເຮົານີ້ຊື້ໝົດທຸກຢ່າງ ຢາກກິນຫຍັງເຂົ້າຕະຫຼາດ ເປັນເງິນໝົດ ແຕ່ທາງນີ້ເພິ່ນປູກເອົານະ ບໍ່ມີບາງຢ່າງກະບໍ່ເປັນຫຍັງພີ່ນ້ອງເອີຍເນາະ. ນີ້ຄືສວນຜັກເພິ່ນຢູ່ທາງຫຼັງບ້ານນີ້ ກະມີສວນຜັກພ້ອມ ສວນຜັກກາດ ຜັກຫອມ ຜັກກາດ ຜັກຫອມ ຜັກບົ່ວເນາະພໍ່ເນາະ. ໄປເອົານີ້ໄກບໍ່? ເຢິງບໍ່? ຍ່າງ ຍ່າງຕີນເລີຍ ຍ່າງຕີນເລີຍ. ລົດຈັກບໍ່ຮອດ? ລົດຈັກມີທາງໄປ. ໂອ້ ລົດຈັກບໍ່ມີທາງໄປ ກໍເລີຍຕ້ອງໄດ້ຍ່າງຕີນເອົາ ເພິ່ນວ່າ. ໃສ່ກະສອບມາບໍ່ ຫຼືວ່າກະພາງ? ສອບເປົາ. ໂອ້ ໃສ່ເປົາດຽວນີ້. ໂອ້ ເພິ່ນບໍ່ໄດ້ສານແລ້ວນີ້ ອຸປະກອນໄປໄຮ່ໄປສວນເພິ່ນ. ຢູ່ທາງເຂດນີ້ເພິ່ນຈະໃສ່ກະສອບໝົດແລ້ວພີ່ນ້ອງ ຈະຫຼາຍແຫຼະ ເພິ່ນຈະບໍ່ໄດ້ສານກະພາງ ຄືຢູ່ທາງພາກໃຕ້ເດ້. ອຸປະກອນໄປໄຮ່ໄປສວນ ຫາຢູ່ຫາກິນຕ່າງໆ ກໍມີໝົດ. ອັນນີ້ ນີ້ ອັນນີ້ ອັນແນວໃສ່ປາເພິ່ນ. ນີ້ ນີ້ ເອົານີ້ບໍ່? ເອົານີ້ ເອົາສະພາດໃຫ້ເຫັນນີ້ ນີ້ ແບກໃສ່ບ່າ ແບກໃສ່ຫຼັງເລີຍ ເປັນຖົງແນວນີ້ເນາະ. ແບກນີ້ ກະເປົາປຸຍ. ເພິ່ນເອົາກະເປົາປຸຍແລ້ວດຽວນີ້ ຄູ່ມື້ນີ້ເຫັນບໍ່? ຢູ່ທາງເຂດນີ້ ກະປຸຍບໍລິສັດປຸຍ. ປຸຍໄມ້ວິກບໍ່? ໂອ້ ກະເປົາປຸຍໄມ້ວິກພີ່ນ້ອງ. ນີ້ ຄູ່ມື້ນີ້ບໍ່ໄດ້ສານແລ້ວໄດ໋ ທາງນີ້ໄດ໋ ເລີ່ມຫາຍໄປແລ້ວເຄື່ອງຈັກສານ ໃຊ້ຕົວນີ້ເອົາ ເພິ່ນວ່າ. ຖ້າວ່າຊິມານັ່ງສານຊ້າເວລາຫາຢູ່ຫາກິນເດ້ພີ່ນ້ອງເອີຍເນາະ ກໍເລີຍວ່າໃຊ້ອັນນີ້. ເພິ່ນໃຊ້ນ້ຳສ້າງວ່າພີ່ນ້ອງ ຍັງໃຊ້ໄດ້ຢູ່ບໍ່ເນາະ? ເພແລ້ວ ໂອ້ ເພແລ້ວ. ໄປໃສ່ນ້ຳຢູ່ໃສບັດນີ້? ໃສ່ຢູ່ນີ້. ໂອ້ ໂຍມດົນໆຈຶ່ງອອກ. ໂອ້ ມັນຈັກເພແຫຼະພີ່ນ້ອງ ເພິ່ນກໍໃສ່ຢູ່ນີ້ແຫຼະ ຕ່າງແຕ່ວ່າມັນໂຍມດົນໆມັນຈຶ່ງອອກ. ສົງໄສຟອຍດູດນ້ຳຢູ່ລຸ່ມມັນໝົດເນາະ ມັນແຕ່ດົນແລ້ວເດ້ພີ່ນ້ອງເອີຍ. ຕົວນີ້ນະ ນ້ຳບາດານນະ ຢູ່ນີ້ຈະໃຊ້ນ້ຳບາດານນະ ສ່ວນຫຼາຍ ຄົນລະໄມ້ຄົນລະມື ແຕ່ລະຫຼັງຄາເຮືອນນີ້ ວຽກງານຂອງເພິ່ນນີ້ເນາະ. ໂອ້ ເຕັມຢູ່ເດີ່ນບ້ານຂອງເພິ່ນນີ້ແມ່ນໝົດເລີຍ. ລຸກໄປແຕ່ເຊົ້າໆເນາະ ໄປແຕ່ 4 ໂມງເຊົ້າ 5 ໂມງເຊົ້າ ເພື່ອຈະໄປເກັບແຄມພີ່ນ້ອງເອີຍ. ຕາກເຕັມໜ້າບ້ານ ຕາມບໍລິເວນເດີ່ນບ້ານນີ້ແມ່ນທັງໝົດເລີຍນະ ນີ້ແມ່ນທັງໝົດເລີຍ. ນີ້ຄືວຽກງານຫຼັກໆຂອງຊາວບ້ານເຂົາເຈົ້າ. ສະບາຍດີ. ສ່ວນຫຼາຍກໍແຄມນະ ຊ່ວງນີ້ແຄມ ໝົດແຄມ ໝົດແຄມແລ້ວໄປເຮັດສວນບໍ່ບັດນີ້? ແຄມໄປເຮັດສວນ. ບ້ານເພິ່ນນີ້ແມ່ນຫ່າງຈາກຕົວເມືອງເຊໂປນນີ້ປະມານເກືອບ 20 ກິໂລເນາະ ເກືອບ 20 ກິໂລພີ່ນ້ອງ. ຫ່າງເຕີບ. ບໍ່ ບ້ານນີ້ໃຄແຕ່ວ່າມີໄຟຟ້າແລ້ວ ມີໄຟຟ້າ ມີສັນຍານໂທລະສັບ. ບ່ອນກໍມີ ບ່ອນກໍບໍ່ມີລູກເອີຍ. ໂອ້ ສັນຍານໂທລະສັບເຮົາບໍ່? ໂອ້ ບ່ອນໄດ້ບ່ອນບໍ່ໄດ້ເພິ່ນວ່ານະ. ບ່ອນໄດ້ບ່ອນບໍ່ໄດ້. ທາງນີ້ຂາຍໂລເທົ່າໃດແລ້ວ ແຄມນີ້? 15 ລູກເອີຍ. ໂລ 15 ພັນ ຕາກແຫ້ງເນາະ. ເກັບໄດ້ຫຼາຍໆ ແລ້ວໄປຂາຍບາດດຽວ. ແມ່ນທັງໝົດເລີຍ. ຂາຍແຕ່ລະເທື່ອເອີຍ. ແຫ້ງ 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 ແຕ່ແຫ້ງ ເຂົາມາເກັບ ເຂົາມາຂາຍຢູ່ເຮືອນພີ້ບໍ່? ເຂົາມາຊື້ຢູ່ເຮືອນພີ້ບໍ່? ໂອ້ ເຂົາລົດຈັກມາເອົາເລີຍ. ລົດຈັກ ລົດໃຫຍ່ເລີຍ. ຈັກລົດໃຫຍ່ມາເອົາເລີຍນະ. ຫັກເອົາກ້ານມັນອອກແບບຊີ້ແຫຼະ. ກ້າມັນ. ອັນນີ້ຄືແຄມ ຫຼືວ່າໃບໄມ້ກວາດ ໄມ້ຟອຍ. ບ່າວໂນດໄດ້ຍິນ ບ່າວໂນດເຫັນຄອມເມັນ ຄອມເມັນໜຶ່ງທີ່ວ່າເພິ່ນໄປຄອມເມັນບ່າວໂນດວ່າ ໄດ້ຍິນວ່າເອົາຂ້າມຝັ່ງໄທນະ ຕອນນີ້ແມ່ເອີຍ ເຂົາເຈົ້າເຮັດເປັນກ້ານຟອຍ ກ້ານໄມ້ກວາດ ແລ້ວເອົາໄປຂາຍຢູ່ໄທໄດ໋. ເອົາຂ້າມທາງດ່ານຊ່ອງເມັກ ຢູ່ທາງພາກໃຕ້ຂອງລາວເຮົານະ ຕອນນີ້ ໄປພຸ້ນນີ້ລາຄາຈະສູງເຕີບພີ່ນ້ອງເອີຍເນາະ. ໄປຂາຍຢູ່ຝັ່ງໄທລາຄາຈະສູງ ແຕ່ຢູ່ຝັ່ງລາວເຮົານີ້ເພິ່ນຈະຂາຍເປັນແບບຊີ້ເລີຍ ແລ້ວກະຂາຍເຂົ້າໂຮງງານ ເຂົາໄປເຮັດຟອຍເອງຫັ້ນນະພີ່ນ້ອງເອີຍເນາະ ແລ້ວເຂົາຂາຍຕໍ່. ສຳລັບເພິ່ນນີ້ຂາຍແຕ່ເປັນອັນຍອດມັນນີ້ເນາະ. ຂອບອົກຂອບໃຈເດີແມ່ເດີ. ໂດຍ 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 ຄັບ ເອົາ ໄດ້ຫ້ອງນ້ຳແລ້ວເນາະ. ນີ້ຫຼາຍໆຄົນຖາມວ່າ ໃນເຂດຊົນນະບົດນີ້ ເພິ່ນເຮັດຫ້ອງນ້ຳຢູ່ໃສ ເພິ່ນເຂົ້າສ້ວມໄປຖ່າຍໜັກຖ່າຍເບົາຢູ່ໃສພີ່ນ້ອງເນາະ ກໍຄືຢູ່ນີ້ແຫຼະພີ່ນ້ອງ. ອັນນີ້ເພິ່ນຫາກໍເຮັດໄດ໋ ຊ່ວງປີກາຍປີຊືນນີ້ ທາງເຂດນີ້ຍັງບໍ່ມີຫ້ອງນ້ຳນະພີ່ນ້ອງ ຍັງບໍ່ມີຫ້ອງນ້ຳເລີຍ. ໂຄງການເຂົາເຂົ້າມາຊ່ວຍເຫຼືອ ເອົາທໍ່ໃຫ້ ເອົາຫົວສ້ວມໃຫ້ເນາະ ໃຫ້ຊາວບ້ານເຂົາເຈົ້າເຮັດເອງເນາະ. ໃຜຊິເຮັດເປັນຫ້ອງນ້ຳດິນກໍເຮັດ ໃຜຊິເຮັດເປັນຫ້ອງນ້ຳໄມ້ກໍເຮັດ ພີ່ນ້ອງເອີຍ. ນີ້ແມ່ນທັງໝົດເລີຍນະ ຕາກເຕັມໜ້າບ້ານເລີຍພີ່ນ້ອງ ເຮັດເປັນຄອບຄົວເລີຍ. ພຸ້ນ ທາງໜ້າຂຶ້ນໄປແລ້ວ ອາຍແລ້ວ ອາຍກ້ອງ. ປາດໂທ້ ເຮັດວຽກສາມັກຄີ ສາມັກຄີກັນອີ່ຫຼີອັນນີ້ ໝົດຄອບໝົດຄົວເລີຍພີ່ນ້ອງເອີຍເນາະ ເຮັດນຳກັນນີ້. ໂອ້ຍ ແມ່ເຖົ້າກັບພໍ່ແມ່ເຖົ້າ ສະບາຍດີ. ໂທ້ ສະບາຍດີເດີ ສະບາຍດີເດີ. ທາງນັ້ນອາຍແລ້ວ ຂຶ້ນເທິງເຮືອນແລ້ວ. ປາດໂທ້ ໄປເກັບມື້ນີ້ບໍ່ ອັນນີ້ນະ? ແມ່ນ. ໄປຈັກຄົນ? ຫຼາຍຄົນ ສີ່ຫ້າຄົນເລີຍ. ປາດໂທ້ ເຕັມເດີ່ນບ້ານພຸ້ນເລີຍໄດ໋. ໄປແຕ່ຈັກໂມງອ້າຍ? ໄປເວລາໄດ້ 5 ໂມງ. 5 ໂມງເຊົ້າ. ເອີ. ຖືເຂົ້າຖືນ້ຳໄປກິນພຸ້ນ. ເອີ. ຕອນເຊົ້າ. ຖືເຂົ້າຖືນ້ຳໄປ ຍ່າງໄປບໍ່? ຍ່າງເລີຍ. ຢູ່ທາງໃດໄປເອົາ? ພຸ້ນ ຢູ່ພູພຸ້ນ. ໂອ້ ພຸ້ນພີ່ນ້ອງ ພູທາງຫຼັງພຸ້ນ ທາງເຂົ້າໄປຈຸດຊຸມພະບັງ. ຍ່າງໄປເພິ່ນວ່າ ຍ່າງ 4-5 ໂມງ ຫ້າຫົກຄົນ ໃສ່ກະສອບລົງມາເນາະ. ເອີ. ແບກໃສ່ຫຼັງລົງມາ. ແມ່ນລະ. ໂອ້ ບໍ່ງ່າຍນະ ກໍຈະໄດ້ເງິນ 10 ພັນ 20 ພັນກີບພີ່ນ້ອງ ເອີ ຕໍ່ມື້ໜຶ່ງ. ອັນນີ້ຄືຄອບຄົວເພິ່ນຫຼາຍຄົນ ເພິ່ນກໍໄປຫຼາຍຄົນ ໄປຊ່ອຍກັນ ເພາະວ່າຈັກໜ້ອຍກໍໝົດແລ້ວເນາະ ແຄມເນາະ. ແມ່ນ. ປະມານເດືອນນີ້ກໍໝົດແລ້ວເນາະ. ໝົດ. ເອີ ເອີ ຕ້ອງເກັບມາໄວ້ຫຼາຍໆ ແລ້ວກໍມາຕາກແຫ້ງໄວ້ຫຼາຍໆ ແລ້ວກໍເອົາໄວ້ຂາຍພີ່ນ້ອງເອີຍເນາະ. ຖ້າວ່າມັນມີໝົດປີ ເພິ່ນກໍເກັບໝົດປີນະນີ້ ເພາະວ່າຄວາມຕ້ອງການຂອງຕະຫຼາດນີ້ ເຂົາຕ້ອງການຫຼາຍແຄມອັນນີ້ນະ. ຕ່າງແຕ່ວ່າມັນມີແຕ່ປະມານເດືອນ 12 ເນາະ ເດືອນ 12 ຫາເດືອນ 2 ເທົ່ານັ້ນພີ່ນ້ອງເອີຍ ປະມານ 3 ເດືອນ ທີ່ວ່າເພິ່ນຈະໄດ້ເງິນໂຕນີ້ນະ. ສ່ວນຫຼາຍກໍໂຮງງານເຂົາກໍເອົາໄປເຮັດໄມ້ຟອຍ ໄມ້ກວາດຕ່າງໆເນາະ ສົ່ງຂາຍໄທແດ່ ສົ່ງຂາຍຫວຽດນາມແດ່ໄດ໋ ອັນນີ້. ລູກໆຫຼານໆນີ້ ຊ່ອຍພໍ່ຊ່ອຍແມ່ ຊ່ອຍຄອບຄົວໄດ໋ ທາງເຂດຊົນນະບົດ. ມືຖືນີ້ບໍ່ໄດ້ຈັບເດ້ ບໍ່ຄືທາງໃນເມືອງເຮົາເດ້. ທາງໃນເມືອງເຮົານີ້ 10 ປີ 5 ປີ 4 ປີນີ້ຫຼິ້ນມືຖື. ທາງນີ້ຕ້ອງໄປຂຶ້ນພູ ຮຽນຂຶ້ນພູຂຶ້ນຜາ ໄປຫາເງິນຫາຄຳ. ກ່ອນຈະໄດ້ເຮືອນໄມ້ຫຼັງໜຶ່ງມານີ້ກໍບໍ່ງ່າຍ. ກ່ອນຈະໄດ້ໄຟເຂົ້າເຮືອນນີ້ກໍບໍ່ງ່າຍອີກ. ເອົາ ອັນນີ້ກໍຄືວຽກງານຂອງເພິ່ນພີ່ນ້ອງເອີຍເນາະ ໃນເຂດຊົນນະບົດເຮົາ. ອີກ 10 ປີ 20 ປີຂ້າງໜ້າໄປ ຖ້າຄວາມຈະເລີນເຂົ້າມາພີ້ ກໍອາດຈະບໍ່ເຫັນແລ້ວໄດ໋ ບັດນີ້ໄດ໋. ຖ້າມັນມີຄວາມຈະເລີນເຂົ້າມາ ມີໂຮງງານອຸດສາຫະກຳຫຍັງເຂົ້າມາຕ່າງໆ ກໍອາດຈະບໍ່ມີແຫຼະ ວິທີການເກັບແຄມແບບຊີ້. ອີຫຼ້ານີ້ກໍໄປຊ່ອຍແມ່ເນາະ. ລູກສາວບໍ່ອັນນີ້ກະ? ແມ່ນ. ອັນນັ້ນລູກສາວ ລູກຊາຍ. ໂອ້ ອັນນັ້ນເດ້ພຸ້ນ ຢູ່ສຸດໆກໍລູກຊາຍບໍ່ນະ? ເອີ. ຫຼານ. ຫຼານ. ເອີ. ຫຼານເພິ່ນ. ວິຖີຊີວິດຄົນດອຍເຮົາ ຫຼືວ່າຄົນໃນເຂດຊົນນະບົດເຮົາກະຊິມີແບບນີ້ພີ່ນ້ອງ ທຸກໆປີນະ ຈະມີເກັບລະກາຍ. ລະກາຍກໍຄືໝາກກະບົກຫັ້ນແຫຼະພີ່ນ້ອງ ທີ່ວ່າເຂົາຂາຍຢູ່ໄທໂລລະ 300 ບາດ ແຕ່ວ່າຢູ່ລາວເຮົານີ້ຂາຍໂລລະ 15,000 ກີບ. ແມ່ນ. ປະມານ 20 ກວ່າບາດ 21 22 ບາດເທົ່ານັ້ນນະ. ໝາກກະບົກ ລະກາຍນີ້ ແລ້ວກະມັນ ແລ້ວກະແຄມພີ່ນ້ອງ ໝາກກ້ວຍ ບາງເຂດທີ່ວ່າເພິ່ນອັນນັ້ນເດ້ ເພິ່ນມີ. ເຂດນີ້ສ່ວນຫຼາຍກໍຄື ຊ່ວງນີ້ກໍຄືແຄມແຫຼະ ກັບມັນ ມັນຕົ້ນ ມັນສຳປະຫຼັງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ ແວະມາເບິ່ງວິຖີຊີວິດຂອງເພິ່ນ ໃນຍາມຄ່ອຍຄ່ຳຍາມແລງມາແລ້ວຕອນນີ້. ເອົາ ຂອບໃຈເດີ. ເພິ່ນມາແຕ່ຫາຢູ່ຫາກິນພີ່ນ້ອງ. ໂອ້ ສະບາຍດີ. ອາຍກ້ອງ ໄປຊິເດີ. ມາແຕ່ຫາກິນບໍ່? ໂອ້ ຂໍຍາມເບິ່ງແດ່ຂອງອາດື ເບິ່ງແດ່ອາດືນະ. ເພິ່ນອາຍກ້ອງ ເຮົາກະບໍ່ຊອກເພິ່ນໄດ້ພີ່ນ້ອງ. ຄັນແມ່ນວ່າເຂົາເຈົ້າອາຍກ້ອງນີ້ ເຂົາຊິເມືອບ້ານເຂົາເຈົ້າ ເຂົາຍ່າງເອົາໄດ້ ຕາມບໍລິເວນຫົນທາງນີ້ ກະຈະເປັນຫວ່າງຫາຢູ່ຫາກິນເພິ່ນແບບຊີ້ແຫຼະພີ່ນ້ອງເນາະ. ໄດ້ຫຼາຍຢູ່ບໍ່? ໂອ້ ໄດ້ແຕ່ຜັກ. ໂອ້ ເອົາແຕ່ຜັກມາກິນ. ໄປກ່ອນເດີ. ອາຍກ້ອງ. ເອົາ ເດີນທາງກັນຕໍ່ພີ່ນ້ອງ. ເບື້ອງນັ້ນໜ້າຈະເປັນຄອງນ້ຳນະ ເຂົາຂຸດໃໝ່ ເຫັນບໍ່? ໜ້າຈະເປັນຄອງນ້ຳພີ່ນ້ອງ. ໂອ້ ເຂົາເຮັດຮ່ອງລະບາຍນ້ຳໃໝ່ເລີຍນະ ເພາະວ່າຖືກຊ່ວງຝົນນີ້ນ້ຳມັນຈະຖ້ວມ. ນີ້ ຝັ່ງຈະເປັນຮ່ອງລະບາຍນ້ຳ. ນີ້ແຫຼະໃນເຂດຊົນນະບົດພີ່ນ້ອງເອີຍ ການໄປມາຕ່າງໆ ເຂົາກໍໃຊ້ລົດໄຖນີ້ແຫຼະເນາະ ເປັນຍານພາຫະນະໃນການຂົນສົ່ງເຄື່ອງ. ຊິຫາຊື້ລົດກະບອກກະບະຄືຢູ່ໃນເມືອງນີ້ກໍບໍ່ມີເດ້ພີ່ນ້ອງເນາະ. ເອົາເຄື່ອງໄປຂາຍ ຊື້ມາແຕ່ເມືອງພຸ້ນເດ້. ສະບາຍດີ ມາແຕ່ເມືອງພຸ້ນບໍ່? ໂອ້ ຊື້ເຄື່ອງໄປຂາຍເນາະ. ເຈົ້າ ຊື້ເຄື່ອງໄປຂາຍພີ່ນ້ອງເອີຍ. ໄປກ່ອນເດີ. ເອົາ ເຮົາກໍເດີນທາງຕໍ່ພີ່ນ້ອງເອີຍເນາະ. ກ່ອນຈະຮອດຈຸດຊຸມພະບັງນີ້ກໍບໍ່ໄດ້ງ່າຍນະ.